ຂໍ້ທີ 41 ມາດຕາ 86 ໄດ້ປັບປຸງຄື ວັກທີ 1 ໄດ້ປັບປຸງຈາກການກຳນົດຂັ້ນບ້ານເປັນການປົກຄອງຕ່ຳສຸດ ມາເປັນຂັ້ນຕາແສງເປັນການປົກຄອງຕ່ຳສຸດ. ວັກທີ 2 ໄດ້ກຳນົດເພີ່ມສຳລັບບ້ານແມ່ນການຈັດຕັ້ງຊຸມຊົນໂດຍມີການເລືອກຕັ້ງຕາມກົດໝາຍ. ອັນນີ້ແມ່ນຕາມມະຕິ 05. ຂໍ້ທີ 42 ມາດຕາ 87 ໄດ້ປັບປຸງຄື ວັກທີ 3 ອົງການປົກຄອງທ້ອງຖິ່ນ ປະກອບໂດຍຄະນະກຳມະການປົກຄອງຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ ເພື່ອສອດຄ່ອງກັບມະຕິ 05 ຂອງສູນກາງ. ວັກທີ 4 ຄະນະກຳມະການປົກຄອງແຕ່ລະຂັ້ນປະກອບໂດຍປະທານ, ຮອງປະທານ ແລະ ກຳມະການ. ວັກທີ 5 ຄະນະກຳມະການປົກຄອງແຕ່ລະຂັ້ນມີອາຍຸເທົ່າກັບອາຍຸການຂອງສະພາປະຊາຊົນທ້ອງຖິ່ນ. ຂໍ້ທີ 43 ມາດຕາ 88 ໄດ້ກຳນົດໃໝ່ກ່ຽວກັບສິດ ແລະ ໜ້າທີ່ລວມຂອງອົງການປົກຄອງທ້ອງຖິ່ນ ຊຶ່ງມີເກົ້າສິດ ແລະ ໜ້າທີ່ລວມ. ຂໍບັນດາທ່ານເບິ່ງຕາມຮ່າງລັດຖະທຳມະນູນ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.